ຢ່າມາຫຼິ້ນກັບຄວາມຮູ້ສຶກຂອງຄົນໄທໃຕ້ວ່າ ໃຫ້ທ່ານເຊົາສາຄວາມຄິດທີ່ຈະປ່ຽນປາກເຊເປັນນະຄອນຄຳໃຕ້ ຈະປ່ຽນຊື່ຫໍຫຼັກເມືອງປາກເຊມາເປັນຫໍຫຼັກເມືອງຄຳໃຕ້ ໃຫ້ເຊົາຄິດນີ້ໂດຍໄວ້ກ່ອນ ທີ່ຄົນພາກໃຕ້ຊິຊັງທ່ານໄປຫຼາຍກວ່ານີ້. ບ້ານເມືອງເປັນຂອງໝົດທຸກຄົນ ມັນບໍ່ແມ່ນບໍລິສັດຂອງນາມສະກຸນສີພັນດອນເດີ ທີ່ຈະເຮັດຫຍັງກະເຮັດ ໃຫ້ຄິດໃສ່ດວງວິນຍານຜູ້ເສຍຊີວິດ ສະຫຼະຊີວິດ